ກະນີ້ ລູກຄ້າພິເສດ. ສະບາຍດີທຸກຄົນ, ມື້ນີ້ຊິພາທຸກຄົນມາເບິ່ງບັນຍາກາດການເຮັດງານຢູ່ຮ້ານເນາະ.ບັນຍາກາດຍາມແລງ ລູກຄ້າກຳລັງເຂົ້າ. ສ່ວນຫຼາຍລູກຄ້າຊິເຂົ້າຍາມແລງ. ພາມາເບິ່ງຍຳມາມ່າລວມມິດຈ້າ. ປຸງແລ້ວແລ້ວ. ລະວ່າ ລະສັ່ງໄປໃຫ້ເດັກນ້ອຍກິນ ລະວ່າ ຕຳໄທໄຂ່ເຄັມນະ ລະສັ່ງບໍ່ເຜັດ ແຕ່ວ່າມັນຫັ້ນຍັງເຜັດ ສັ່ງວ່າບໍ່ພິກແລ້ວເນາະ. ແຕ່ວ່າສັ່ງແບບບໍ່ເຜັດ ໃສ່ພຣິກໄທ ແຕ່ວ່າໃສ່ ໄກ່ ລູກຄ້າຫຼາຍ ເຕົາບໍ່ວ່າງເລີຍເນາະ ສອງສາມເຕົາ. ໂອ້ ຕາຍ ຕາຍ ລູກຄ້າຫຼາຍ ລູກຄ້າຫຼາຍ. ທອດໄຂ່ ໄຂ່ຈຽວ ທອດໄຂ່ໃສ່ໝູສັບ ເປັນອ່ອມ ອ່ອມຫຍັງນະ? ອ່ອມໝູ ອ່ອມໝູ ໄກ່ ອາຫານລາວໆ. 23 ລ້ານ. ຕອນນີ້ຄົນຊັບສະໄຄຣບຂອງຕາຮອດ 23 ລ້ານ. 23 ລ້ານ. ມາເພີ່ມເດີ ຜູ້ໃດໄດ້ຍິນກໍມາກົດເພີ່ມແດ່ ກົດຕະໄຄ ກົດຕະໄຄ ກົດຕະໄຄໃຫ້ແດ່ ຊິຖ່າຍເມນູກັບເຂົ້າລົງໃຫ້ເບິ່ງ. ຫອມ ຫອມນະ ຕະໄຄ. ພໍ່ຄົວບໍ່ມີວ່າງເລີຍ ລູກຄ້າຫຼາຍ. ລູກຄ້າຫຼາຍ ລູກຄ້າຫຼາຍ ຕັດໜ້າດຽວ. ເຂົ້າຫຼາຍຈົນຈ່ອຍ ບໍ່ມີເວລາກິນເຂົ້າ ບໍ່ມີເວລາກິນເຂົ້າ ລູກຄ້າຫຼາຍ. ແກງອ່ອມໝູພ້ອມເສີບແລ້ວຄ່ະ ໃຫ້ລູກຄ້າໄດ້ເລີຍ. ພ້ອມເສີບຄັບ ເຮີ້ຍ ເອົາໄກ່. ໄຂ່ຈຽວ ໝູເນັ້ນໆ. ສວຍງາມ ກະແຊບເນາະ ເສີບ ເສີບ. ຈັດໃສ່ຈານ. ຈານນີ້ລູກຄ້າພິເສດ.